ຈຸດປະສົງຕົວທີໜຶ່ງກໍຄືເພື່ອໃຫ້ປະຊາຊົນ ແລະ ຊາວໜຸ່ມເນາະ ໃນເຂດປ່າສະຫງວນເນາະ ຮູ້ເຖິງຄວາມໝາຍ ແລະ ຄວາມສຳຄັນເນາະ ໃຫ້ຫຼາຍຂຶ້ນ. ໂດຍສະເພາະແມ່ນໄພນ້ຳຖ້ວມເນາະ ຖືວ່າປີນີ້ນີ້ມາສອງຄັ້ງ ຖືວ່າເຮັດໃຫ້ຜົນລະປູກເປັນໄຮ່ເປັນນາ ແລ້ວກະສວນພືດຕ່າງໆ ເສຍຫາຍເປັນຈຳນວນຫຼວງຫຼາຍເນາະ. ຮັກສາສິ່ງໄວ້ໃຫ້ອຸດົມສົມບູນ ໃຫ້ລູກຫຼານໄດ້ເບິ່ງໃນອະນາຄົດ. ປ້າ ແຕ່ເນາະ ຂໍສຽງຕົບມືແຮງເນາະ. ໂອ້ ກວາງ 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 ໂຕບັກໃຫຍ່ໆ. ໃສ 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 ເຊື່ອງຫຍັງໄວ້ຫັ້ນ ເບິ່ງດູ. ອັນໃດ ຢູ່ໃສ? ໂອ້ຍ ປືນຕົວນີ້ນະ ບໍ່ແມ່ນເຈົ້າເຂົ້າມາລັກລອບຍິງສັດປ່າຢູ່ເຂດປ່າສະຫງວນບໍ່ນີ້? ບໍ່ແຫຼະ. ດຽວນີ້ກົດໝາຍເພິ່ນຫ້າມໃຊ້ອາວຸດທັນສະໄໝ ບໍ່ໃຫ້ມີອາວຸດໄວ້ຄອບຄອງແລ້ວ. ເອົາເຂົ້າປ່າມາແນວນີ້ເນຍ ເພິ່ນປັບໃໝ ເພິ່ນຈັບລົງແທ້ໆເດ້ລຸງເອີຍ. ແມ່ນລະ. ປົກປັກຮັກສາ ຄືວ່າບໍ່ໃຫ້ມັນສູນພັນເນາະ ນັບແຕ່ວ່າສັດປ່າ ຫຼືວ່າເປັນພັນໄມ້ຕ່າງໆເນາະ ເພາະວ່າມັນຍືນຍົງຄົງຕົວ. ສັດກິນຊີ້ນນີ້ຄືອັນນ່າ ເສືອເນາະ ກະໃກ້ຊິສູນພັນແລ້ວ ຄືບໍ່ເຫັນແລ້ວ ແລ້ວກະກັບອັນນ່າ ໝາໄນບໍ່ນີ້ ຄືວ່າບໍ່ເຫັນແລ້ວດຽວນີ້ນະ ເຫັນກະເຫັນໜ້ອຍ ໝານ້ອຍສູນພັນໝົດແລ້ວດຽວນີ້ນະ ຄັນເຮົາບໍ່ຊ່ວຍກັນປົກປັກຮັກສາ ຄືວ່າຈະໝົດໄປ. ກ່ອນທີ່ເກີດປ່າໄມ້ກໍຕ້ອງມີໄມ້ຫຼາຍຊະນິດ ແລ້ວກໍເມື່ອວ່າເກີດປ່າໄມ້ເປັນປ່າໄມ້ອຸດົມສົມບູນແລ້ວ ກໍຕ້ອງມີສັດຫຼາຍສິ່ງຫຼາຍຢ່າງ ທີ່ວ່າເພິ່ງພາອາໄສ ພ້ອມດ້ວຍປະຊາຊົນເຮົາກໍຕ້ອງອາໄສປ່າໄມ້ ເພາະວ່າປ່າໄມ້ນີ້ເປັນກິດຈະກຳຫຼາຍສິ່ງຫຼາຍຢ່າງໃຫ້ປະຊາຊົນເຮົາ. ໜຶ່ງ ແລ້ວມັນຕັດມາເຮັດເຮືອນຊານ, ສອງມາ ແລ້ວກໍເປັນຢາພື້ນເມືອງໃຫ້ພວກເຮົາ, ສາມມາ ເປັນບ່ອນທີ່ເພິ່ງຂອງສັດທີ່ປະຊາຊົນເຮົາຈະໄດ້ລ່າມາກິນ ຫຼື ມາໃຊ້ຢູ່ປະຈຳວັນຫັ້ນນະ. ຄືວ່າຢາກໃຫ້ຊ່ວຍກັນອະນຸລັກໝົດທຸກສິ່ງທຸກຢ່າງ. ເຢັນ ບ່ອນພູຜາປ່າໄມ້ ບ່ອນບໍ່ມີເພື່ອໄປຫາໄປລ່ອນແຫຼະ ກວາງນະ. ໄມ້ຫຍັງກະ ອັນນີ້ສົມມຸດໄມ້ດູ່ໄມ້ຂ່າກະໃຊ້ຢູ່ແຕ່ປ່າຫັ້ນ ອັນນັ້ນນະ ຜັກກູດຜັກນັ້ນກະຢູ່ໃນປ່າ. ສັດກິນພືດວາງ ກິນພືດຄືກັນເນາະແມ່. ກິນເຂົ້າຖ້າຝົນບໍ່ຕົກນີ້ເດ້ ຝົນບໍ່ຕົກ ຕົ້ນໄມ້ບໍ່ມີ ຝົນຕົກບໍ່? ບໍ່ໄດ້ ໄດ້ ຕາຍແມ່ນບໍ່? ຄົນເຮົາກໍຕາຍລົງເນາະ. ດຽວ ໃຫ້ເດີ ເອົາປາກກ່ອນເນາະ ໜຶ່ງ ສອງ ສາມ ສອງ ສາມ. ຈົກແທ້ຈົກວ່າ ໄດ້ສອງໜ່ວຍເນາະ. ເກມຈົກນີ້ ແມ່ກໍຫວັງວ່າຊະນະ ຈະເອົາຊະນະທາງເພດຊາຍ ເລື່ອງເກມຈົກຫັ້ນນະ ແລ້ວກໍເອົາຊະນະເບິດທຸກສິ່ງຢ່າງ ແຕ່ວ່າມັນເປັນໄປບໍ່ໄດ້ເນາະ ເຮົາຢູ່ນຳກັນ ເພາະວ່າທຸກໆຄົນກໍຕ້ອງແບ່ງກັນເອົາ ແບ່ງກັນໃຊ້ ແບ່ງກັນກິນ ແບ່ງກັນຢູ່ ແລ້ວກໍຊ່ວຍກັນຮັກສາ ຫຼາຍຄົນຈຶ່ງດີ. ເຂດທີ່ຢູ່ອາໄສຂອງມັນເນາະ ຈະມີຢູ່ໃນປະເທດລາວເນາະ ມີຢູ່ທົ່ວທຸກບ່ອນຢູ່ປະເທດລາວ. ເປັນສັດທີ່ປະເພດຫວງຫ້າມ ຄືສັດໃກ້ໆທີ່ຈະສູນພັນ ແລ້ວເພິ່ນກໍບໍ່ຢາກໃຫ້ທຳລາຍ ເພາະວ່າຢາກໃຫ້ເປັນປ່າໄມ້ອຸດົມສົມບູນ. ຖ້າວ່າປ່າໄມ້ມັນຕ້ອງມີສັດ ຄັນວ່າມີສັດແລ້ວກໍຕ້ອງມີປ່າໄມ້ ອາໄສເພິ່ງກັນຢູ່ແບບນັ້ນ. ເປັນປ່າໄມ້ບໍ່ມີສັດກໍບໍ່ສົມບູນ ບໍ່ແຕກຕ່າງກັບວ່າເພິ່ນວ່າເປັນນ້ຳເນາະ ເປັນແມ່ສະໝຸດນ້ຳນີ້ນະ ຕ້ອງມີຫີນກ້ອນໃຫຍ່ນະ ຄັນຖ້າບໍ່ມີຫີນກໍບໍ່ເປັນນ້ຳໄດ້ຫັ້ນນະ. ເອງເນາະ ຊື່ສົມຄິດ ຄຸນບຸນພະຈັນເນາະ ວ່າເປັນການໂຮງຮຽນຢູ່ປະຖົມນາເງິນນີ້ເນາະ. ຕາມຍ່າງຜ່ານໄປແຕ່ລະຊັ້ນຮຽນນີ້ກໍເຮັດໄດ້ດີຫັ້ນແຫຼະ ໂດຍສະເພາະແມ່ນການອະນຸລັກເນາະ ອະນຸລັກຮັກສາສິ່ງແວດລ້ອມ ສິ່ງທີ່ມີຊີວິດຢູ່ໃນປ່າ. ຜ່ານການຕິດຕາມຫັ້ນກໍຖືວ່ານັກຮຽນກໍໄດ້ເຮັດກິດຈະກຳນຳໄທເຮົາ ກໍຖືວ່າໄດ້ດີຫັ້ນແຫຼະເນາະ. ນັກຮຽນກໍຊິມີຄວາມເຂົ້າໃຈຫັ້ນແຫຼະເນາະ ໃນການອະນຸລັກປ່າໄມ້ ແລ້ວກະສັດປ່າ. ເຈົ້າບັງອາດເຂົ້າມາຕັດຕົ້ນໄມ້ທີ່ຂ້ອຍຮັກສາໄວ້. ເອົາລະ ເຈົ້າຈື່ແລ້ວບໍ່? ເຈົ້າມາໂນ ບໍ່ກຸ້ມຢູ່ກຸ້ມກິນໃນຄອບຄົວ. ນີ້ຕົ້ນຫຍັງທີ່ວ່າເປັນຢາ? ຢາສະໝຸນໄພ. ຕົວຫຍັງກິນຕົວໜູ? ເໝັນຫຍັງ? ຕົວຫຍັງອີກ? ໄປຊ້າໆ. ອັນນີ້ມັນເຂດບ້ານເລີຍ ຊິຊື້ໄປໃສ່ກໍໄດ້. ເຖິງແລ້ວບໍ່ເດ້? ໃຫ້ຮູ້ວ່າສິ່ງທີ່ມີຊີວິດຢູ່ໃນປ່າທຸກໆຊະນິດ ມັນມີການພົວພັນເພິ່ງພາອາໄສເຊິ່ງກັນແລະກັນເນາະ. ບໍ່ວ່າຈະເປັນສັດກິນຊີ້ນ ມັນກໍຈະກິນສັດກິນພືດເປັນອາຫານ, ສັດກິນພືດ ມັນກໍຈະໄປກິນພືດເປັນອາຫານເນາະ. ມັນໃຊ້ປ່າໄມ້ມາເຮັດເຮືອນເຮັດຊານເນາະ ເປັນຢາປົວພະຍາດ. ເວລາເຮົາເຈັບເຮົາໄຂ້ເຮົາເຈັບທ້ອງ ເຮົາໄປເອົາຮາກຢາຕ່າງໆໃນປ່າມາກິນ. ຫ້າມລັກເດີ. ເອົາຄຸມນີ້ກ່ອນ ຕັ້ງຊິແລ້ວ. ເອື້ອຍຊິອະທິບາຍໃຫ້ຟັງ. ໂຕນີ້ເຂົາເອີ້ນວ່າຈອມຄອນຫຼັງຂາວເນາະ. ໂຕນີ້ເຂົາເອີ້ນວ່າຈອມຄອນຫຼັງຂາວເດີ. ມັນອາໄສຢູ່ພາກເໜືອ ຢູ່ພາກເໜືອຂອງລາວເຮົານີ້ ແລ້ວມັນກໍມັກອາໄສຢູ່ປ່າດົງໜາ ເຂດພູດອຍ. ວຽກງານທີ່ໂຄງການສົ່ງເສີມສຶກສາສິ່ງແວດລ້ອມ ແຕ່ເຮົາອາດຈະຮູ້ດີແລ້ວວ່າ ມາໃນຫົວຂໍ້ໃນມື້ນີ້ວ່າ ໃນການອະນຸລັກຮັກສາສິ່ງທີ່ມີຊີວິດຢູ່ໃນປ່າ. ແລ້ວຕໍ່ໄປນີ້ເນາະ ເຮົາກໍຈະໄດ້ແນະນຳເອົາທິດທາງແຜນການຂອງການສົ່ງເສີມສຶກສາສິ່ງແວດລ້ອມນີ້ ນຳເອົາເນື້ອໃນຈິດໃຈນີ້ແຫຼະ ໄປສູ່ບັນດາຄູອາຈານ ໃຫ້ບັນດາຄູອາຈານເຂົ້າໃຈເນາະ ແລ້ວກໍສຶກສາອົບຮົມໃຫ້ເດັກນັກຮຽນນີ້ ແບບຄືຍືນຍົງເນາະ ອະທິບາຍໃຫ້ເຂົາເຈົ້າຮັບຮູ້ ແລະ ເຂົ້າໃຈກ່ຽວແກ່ກັບພືດພັນ ຫຼືວ່າປ່າ ຫຼືວ່າອະນຸລັກສັດປ່າ ສັດບົກ ສັດນ້ຳນີ້ແຫຼະ ໃຫ້ເຂົາເຈົ້າຮູ້ຈັກ. ໂອ້ ເບິ່ງຄົນຄືບໍ່ສະຫຼາດຕິຫົວ ສະຫຼາດຢູ່ເນາະ ເອົາໄປ ໄປ ໄປສະຫຼາດ. ໂອ້ ເບິ່ງວ່າຂວັນຂ້ອຍບັກໃຫຍ່ໆນີ້. ຂ້າພະເຈົ້ານີ້ຊື່ ບຸນມີ ກັນທະວົງ ຕຳແໜ່ງກະເປັນຫົວໜ້າໂຮງຮຽນປະຖົມນາສຳພັນນີ້ວ່າຊັ້ນຊະ. ປ່າໄມ້ນີ້ນະເນາະ ໃນເມື່ອກ່ອນນີ້ນະ ປ່າໄມ້ນີ້ຖືວ່າມັນມີຫຼາຍ ນັບແຕ່ຂ້າພະເຈົ້າມາຢູ່ນີ້ໄລຍະປີ 2006 ຂ້າພະເຈົ້າມາຖືກມາເປັນຫົວໜ້າໂຮງຮຽນແຫ່ງນີ້ ໄລຍະກ່ອນນີ້ຖືວ່າແຖວນີ້ເປັນປ່າດົງໃຫຍ່ ໝູລິງຈະຮ້ອງຊາວໆ ແຕ່ມາຮອດໄລຍະນີ້ຖືວ່າໝົດ ຖືວ່າຍ້ອນຫຍັງ? ຍ້ອນພວກເຮົານີ້ແຫຼະ ຄົນເຮົານີ້ແຫຼະວ່າຊະ ທຳລາຍປ່າໄມ້ ເພາະວ່າສັດນີ້ມັນກະອາໄສປ່າໄມ້ເນາະ. ຈັ່ງຊັ້ນນະ ມາປັດຈຸບັນນີ້ຖືວ່າສັດປ່ານີ້ແມ່ນບໍ່ເຫັນແລ້ວ ບໍ່ເຫັນກໍຍ້ອນວ່າມັນບໍ່ມີບ່ອນອາໄສວ່າຊັ້ນຊະ. ຈັ່ງຊັ້ນໃນໂຄງການພວກເຮົາມາສົ່ງເສີມແບບນີ້ ມາສຶກສາໃຫ້ເດັກນີ້ ແນ່ນອນໃນເມື່ອໜ້ານີ້ ປ່າໄມ້ກະຄົງຈະຮັກສາໄວ້ຄືເກົ່າ ມັນຈະ ຂ້າພະເຈົ້າກໍຄິດວ່າຈະພະຍາຍາມເວົ້ານຳຄູປະຈຳຫ້ອງ ຈະສຶກສາໃຫ້ນັກຮຽນນີ້ແຫຼະ ໃຫ້ຮັກສາກ່ຽວກັບອັນປ່າໄມ້ ແລະກະສິ່ງແວດລ້ອມນີ້. ໂຮງຮຽນພວກເຮົາກໍພະຍາຍາມປູກຕົ້ນໄມ້ ຂ້າພະເຈົ້າກໍໄດ້ເວົ້ານຳນັກຮຽນຕະຫຼອດກ່ຽວກັບການຮັກສາປ່າໄມ້ນີ້ ເພື່ອໃຫ້ປ່າໄມ້ນີ້ຍືນຍົງກັບຄົນເຮົາ ວ່າເຮົາຈະເຮັດແນວໃດໃຫ້ມັນຮັກສາຢູ່ກັບຄູ່ພວກເຮົານີ້ຕະຫຼອດໄປ. ຊ່ວຍກັນປົກປັກຮັກສາປ່າ, ບໍ່ຕັດໄມ້ທຳລາຍປ່າ, ບໍ່ຍິງສັດ. ສັດປ່າເຮົາບໍ່ໄດ້ເກືອ, ມັນຫາກິນຕາມທຳມະຊາດໂດຍຕົນເອງ. ສັດບ້ານເຮົາໄດ້ເກືອ, ໃຫຍ່ມາເຮົາໄດ້ກິນ, ຫາກິນ.